ສະບາຍດີ. ວິດີໂອສັ້ນໆນີ້ຈະເປັນວິດີໂອທີ່ສອນວິທີການເພີ່ມເລກບັນຊີເຂົ້າເນາະ, ເລກບັນຊີເຂົ້າເວັບເທຣດຂອງລາວຫັ້ນເນາະ, ເລກບັນຊີທະນາຄານ ແນບເລກບັນຊີເຂົ້າ. ກ່ອນອື່ນໝົດ ເວລາທີ່ເຮົາມາອອກໜ້ານີ້ເນາະ, ຖ້າເປັນພາສາອັງກິດຈະຢູ່ລັກສະນະທີ່ເປັນແບບສິ່ງທີ່ເປັນພາສາລາວ, ເຮົາຄລິກມານີ້ກໍໄດ້ເນາະ. ແລ້ວກໍເຮົາມາ ເອົາມານີ້ ແລ້ວກໍໄປບັນຊີທະນາຄານ, ມາຄລິກທີ່ນີ້ ທີ່ໂປຣໄຟລ໌ ແລ້ວກໍໄປບັນຊີທະນາຄານເນາະ, ຄລິກໄປທີ່ນີ້. ແລ້ວນີ້ຄືເຂົາວ່າທ່ານຍັງບໍ່ທັນໃສ່ເລກບັນຊີທະນາຄານເທື່ອເນາະ, ເຮົາມາເພີ່ມເລກບັນຊີ. ແລ້ວຕົວນີ້ຄືທະນາຄານເລືອກ ມີພຽງທະນາຄານການຄ້າຕົວດຽວເນາະ. ເຮົາກໍຄລິກລົງໄປ ໄດ້ແລ້ວ ຄລິກລົງໄປໄດ້. ແລ້ວຕອນນີ້ເຮົາມາເພີ່ມເລກບັນຊີເຂົ້າ ເລກບັນຊີທະນາຄານທີ່ຕົງກັບລາຍຊື່ທີ່ເຮົາ ເວລາທີ່ເຮົາໄປເພີ່ມຂໍ້ມູນທີ່ຖືກຕ້ອງ. ແຕ່ເວລາສະໝັກນີ້ ຢູເຊີເນມກັບອັນຊື່ ມັນຈະແຕກຕ່າງກັນເນາະ. ຢູເຊີເນມແມ່ນເຮົາສາມາດໃສ່ແນວໃດກໍໄດ້, ແຕ່ມາຮອດຂັ້ນຕອນການແອັບຣູຟ ຫຼືວ່າໃສ່ຂໍ້ມູນທີ່ຈິງຂອງຕົວເອງ ເຮົາ ແລ້ວລັອກອິນມາແລ້ວເຮົາຈຶ່ງມາແປງອີກຄັ້ງ. ແຕ່ວ່າຕົວນີ້ຈະສອນສະເພາະການເພີ່ມເລກບັນຊີເນາະ. ຕົວເລກບັນຊີຄືເຮົາໃສ່ເລກບັນຊີຂອງເຮົາເລີຍ. ເຮົາຈະເພີ່ມແບບຊີ້ໄປເນາະ. ດຽວນະ. ເພີ່ມໃຫ້ມັນຖືກຕ້ອງ ແລະ ເວລາທີ່ໂອນເງິນເຂົ້າ ເຮົາຈຶ່ງບໍ່ມີຂໍ້ສູນເສຍໃດໆເນາະ. ໂອເຄ ຖືກຕ້ອງແລ້ວ. ແລ້ວກໍຕອນນີ້ເຮົາມາເພີ່ມປຶ້ມບັນຊີ ອັບໂຫຼດປຶ້ມທະນາຄານນີ້, ອັບໂຫຼດປຶ້ມທະນາຄານ ເຮົາມາຄລິກທີ່ບຣາວເຊີ ຫຼືວ່າຄລິກທີ່ນີ້ກໍໄດ້ ຫຼືວ່າບຣາວເຊີກໍໄດ້ຄືກັນເນາະ. ແລ້ວມາຄລິກທີ່ໂຟໂຕ້ນີ້ເນາະ, ຈະເປັນແບບນີ້ ເຮົາຖ່າຍໜ້ານີ້ໄປກໍໄດ້ເນາະ. ໂອເຄ ປັບໄປ. ຖ້າໃຜເຄີຍສະໝັກເວັບ DX Thailand ກໍຈະຮູ້ ແລ້ວເອົາພາສເວີດນີ້ໃສ່ເລີຍ. ແລ້ວເຮົາຄລິກໄປທີ່ເພີ່ມບັນຊີທະນາຄານ ເພີ່ມປຸບ ລໍຖ້າແປັບດຽວ ຍັງໂຫຼດຢູ່ ເນັດຊ້າ ຍັງໂຫຼດຢູ່. ເຂົາວ່າລໍຖ້າ 12 ຊົ່ວໂມງເນາະ, ລໍຖ້າ 12 ຊົ່ວໂມງ ເພື່ອໃຫ້ມັນແອັບຣູຟ. ເຂົາວ່າຊັ້ນ ເຮົາກໍຕ້ອງໄດ້ລໍຖ້າ 12 ຊົ່ວໂມງ ໃຫ້ມັນແອັບຣູຟ. ເວລາທີ່ເຮົາໂອນເງິນເຂົ້າມາ ກໍລໍຖ້າ 12 ຊົ່ວໂມງ. ເວລາທີ່ເຮົາເພີ່ມອີ່ຫຍັງ ກໍຈະໄດ້ລໍຖ້າ 12 ຊົ່ວໂມງ ຫາ 24 ຊົ່ວໂມງ. ແຕ່ວ່າຖ້າເວັບໄຊບາງໂຕນີ້ມີລູກຄ້າຫຼາຍເກີນໄປແລ້ວ ເຂົາຈະເຊັກບໍ່ທັນ, ເຂົາໃຊ້ໂປຣແກຣມເຊັກ ແລ້ວກໍໃຊ້ຕົວເອງເຊັກຄືກັນ, ເຂົາຈະເຊັກບໍ່ທັນ, ເຂົາຈະໃຊ້ເວລາ 24 ຊົ່ວໂມງເນາະ. ແລ້ວກໍໝົດສ່ຳນີ້ເນາະ, ເພາະວ່າບັນຊີທະນາຄານກໍໄດ້ເພີ່ມຢູ່ນີ້ລະ. ແລ້ວເຮົາສາມາດປ່ຽນແປງໄດ້ເນາະ, ເວລາທີ່ເຮົາຕ້ອງການປ່ຽນແປງ ມັນກໍມີປຸ່ມລົບຖິ້ມ ຫຼື ລຶບຖິ້ມຫັ້ນເນາະ. ແລ້ວກໍຂ້າພະເຈົ້າຈະມາສອນມີພຽງສ່ຳນີ້ນະ, ເວລາທີ່ເຮົາເພີ່ມບັນຊີທະນາຄານເຂົ້າເນາະ. ແລ້ວກໍຂອບໃຈນຳທຸກຄົນ ແລ້ວພົບກັນໃນຄລິບວິດີໂອຕໍ່ໄປ ທີ່ຂ້າພະເຈົ້າຈະເຮັດກ່ຽວກັບການປຽບທຽບເລື່ອງຄອມມິດຊັນຕ່າງໆ ແລ້ວກໍເລື່ອງຄ່າທຳນຽມຕ່າງໆຂອງເວັບເນາະ ກັບວິທີການເລືອກຖອນເພື່ອໃຫ້ໄດ້ຄ່າທຳນຽມທີ່ຕ່ຳ ເພື່ອບໍ່ໄດ້ສູນເສຍເງິນຫຼາຍ. ກໍຂໍຂອບໃຈ.